ບອກພິກັດ ຮ້ານອາຫານເປີດໃໝ່ ມີກຸ້ງເປັນໆໃຫ້ປີ້ງກິນແບບສົດໆ ສົດແທ້ສົດຈິງ ສົດຈາກອ່າງເລີຍ ເພາະຢູ່ຮ້ານເພິ່ນມີອ່າງໃຫ້ຕຶກກຸ້ງພ້ອມ ຄົນໜຶ່ງ 80 ພັນກີບ ຕຶກໄດ້ 1 ຊົ່ວໂມງ ພິເສດຊ່ວງເປີດຮ້ານໃໝ່ 3 ຊົ່ວໂມງພຽງແຕ່ 2 ແສນ ຕຶກມາແລ້ວຈະເອົາກັບບ້ານກໍໄດ້ ຫຼືຈະຂາຍຄືນຮ້ານເພິ່ນໄລ່ໃຫ້ໂຕລະ 20 ພັນ ຫຼືຈະໃຫ້ທາງຮ້ານປີ້ງໃຫ້ກໍໄດ້ ຖ້າແມ່ນກຸ້ງຫ້າໂຕເພິ່ນໄລ່ 35 ພັນ ພ້ອມນ້ຳແຈ່ວຊີຟູດໂຄດແຊບ ຫຼືວ່າກຸ້ງ 1 ກິໂລເພິ່ນໄລ່ຄ່າປີ້ງ 55 ພັນ ແຖມນ້ຳແຈ່ວໃຫ້ຄືກັນ ເປັນຮ້ານອາຫານທີ່ຕັ້ງຢູ່ແຄມໜອງ ບັນຍາກາດສຸດດີ ເສຍດາຍແອດມາຕອນເດິກ ຖ້າມາຊ່ວງຕາເວັນກຳລັງຕົກດິນນະ ເຈົ້າຂອງຮ້ານບອກວ່າໂຄດງາມ ຈະມາກັບຄອບຄົວ ຫຼືວ່າມາກັບໝູ່ກັບຄູ່ກໍໄດ້ ມາຮັບປະທານອາຫານ ແລ້ວກໍນັ່ງຕຶກກຸ້ງແບບເພີນໆ ຈິບເຄື່ອງດື່ມເຢັນໆ ບອກເລີຍວ່າໂຄດຟິນ ນອກຈາກຈະໄດ້ກິນກຸ້ງສົດໆຫວານໆແລ້ວ ອາຫານຢູ່ຮ້ານເພິ່ນກໍມີແຕ່ແນວແຊບໆ ແຊບແທ້ແຊບຈິງເດີທຸກຄົນ ເພາະວ່າເຊຟເພິ່ນນີ້ສົ່ງຕົງຈາກໄທມາເລີຍ ບໍ່ວ່າຈະເປັນຜັດຊາທະເລ ປາລາດພິກ ລົດຊາດແຊບເປັນເອກະລັກ ປະເພດຕຳແລະຍຳກັນລົດຊາດສຸດຈີດຈາດ ຄັກສຸດໆກໍຄືຕົ້ມຍຳກຸ້ງນ້ຳຂຸ່ນ ລົດຊາດແຊບນົວເຖິງເຄື່ອງ ສົດແລ້ວໂຄດມີແຮງເລີຍທຸກຄົນເອີຍ ບໍ່ຢາກໃຫ້ເຊື່ອເດີ ແຕ່ວ່າຢາກໃຫ້ໄປລອງ ອາຫານແຊບ ບັນຍາກາດດີ ມີບໍ່ໃຫ້ຕຶກກຸ້ງແບບເພີນໆ ຫຼືວ່າມາກັນຫຼາຍຄົນຢາກຈະເປີດຫ້ອງສ່ວນຕົວກໍໄດ້ເດີ ເອົາອາຫານໄປກິນ ຫຼືເອົາກຸ້ງໄປປີ້ງໜ້າຫ້ອງກໍໄດ້ ປົກກະຕິໜຶ່ງຄືນ 450,000 ແຕ່ວ່າຊ່ວງນີ້ພິເສດ ໂປຣໂມຊັນເປີດຮ້ານໃໝ່ເຫຼືອພຽງແຕ່ 350 ພັນຕໍ່ຄືນເທົ່ານັ້ນ ຮ້ານຣີສອດຕຶກກຸ້ງ ຮ້ານເປີດທຸກມື້ 11 ໂມງສວຍຮອດ 11 ໂມງກາງຄືນ ຮ້ານຕັ້ງຢູ່ບ້ານນາຖົມ ເມືອງໄຊທານີ ທາງເຂົ້າໄປຮ້ານແມ່ນເບິ່ງຕາມນີ້ ເລີ່ມຕົ້ນຈາກວັດໜອງວຽງຄຳ ແລ້ວກໍໃຫ້ຂີ່ຊື່ໄປເລື້ອຍໆ ຈົນໄປຮອດຮ້ານດາວເໜືອດາວອັງຄານ ແລ້ວກໍໃຫ້ຂີ່ກາຍໄປອີກ ຈົນມາຮອດສີ່ແຍກນາຖົມ ແລ້ວກໍໃຫ້ລ້ຽວຊ້າຍບ່ອນຮ້ານເດີມອງມິວສິກ ຂີ່ໄປເລື້ອຍໆຕາມທາງຄຸກຄິກນີ້ເດີທຸກຄົນ ຈົນມາຮອດສາມແຍກບ່ອນຮ້ານຂາຍເຄື່ອງໂຕນີ້ ແລ້ວກໍໃຫ້ລ້ຽວຊ້າຍ ຈະເຈີກັບຮ້ານບັນເທີງພີພີຜັບ ຂີ່ກາຍໄປໜ້ອຍໜຶ່ງຈະເຫັນຮ້ານເລີຍເດີ.